ໄປ ໄປຫາອາບນ້ຳ ກິນບໍ່ນ້ຳເປົ່າ ອາບນ້ຳກ່ອນບໍ່? ກິນແລ້ວ. ເອີ ໄປບໍ່ໄດ້ກໍບໍ່ໄປ ມື້ຄືນ. ຕົ້ມນ້ຳເຢັນມາໃຫ້ສະບາຍ. ໃຫ້ນອນພັກຜ່ອນກ່ອນ ຖ້າກິນຢາບໍ່? ຍັງກຳລັງຊິກິນ. ໃຊ່ ກັນນອນພັກຜ່ອນກ່ອນ ຄື ກໍໃຫ້ກັນດີໃຈ. ເປັນຈັ່ງໃດຄືບໍ່ໄດ້ມາໄວແທ້? ອັນ ໝໍເພິ່ນຢຸດອ້າຍ ຢຸດອັນອີ່ຫຍັງ ເພິ່ນເວົ້າວ່າຢຸດ 3 ວັນ. ເຂົ້າພັນສາອີກບໍ່ຈັກ. ເອີ ຄ້າຍໆແບບຢຸດເຂົ້າພັນສາ ແລ້ວກະຢຸດອັນວັນເກີດບໍ່ ວັນເກີດຂອງນາຍຫຼວງວ່າຊັ້ນບໍ່? ໂອ້. ເປັນວັນສຳຄັນ ເພິ່ນກໍເລີຍຢຸດ ເພິ່ນວ່າ. ເພິ່ນລະນັດໄປໃໝ່ອີກບັດນີ້. ໂດຍວ່າຊິໄປໃໝ່ ທີແລກກໍວ່າຊິຖ້າ ທີ່ຖ້າຜົນມັນ. ໄປພີ່ນ້ອງເອີຍ ມັນຈະໄດ້ເຄື່ອງເຈົ້າບໍ່ເອົາບໍ່? ອ້າວ ມາພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນອີກເທື່ອໜຶ່ງເນາະ. ພໍດີວ່າທາງນ້ອງເບວເພິ່ນກໍມາລົງຢູ່ເຮືອນນ້ອງພັດໄຊພີ້ແຫຼະພີ່ນ້ອງ ເພາະວ່າອັນນັ້ນພີ່ນ້ອງເນາະ ເພາະວ່າມາລົງບ່ອນດຽວກັນ ເຄື່ອງຂອງນ້ອງເບວເພິ່ນກໍມັນເອົາລົງຍາກພີ່ນ້ອງເອີຍ ກໍເລີຍວ່າມາລົງພີ້ບາດດຽວ. ຕອນນີ້ນ້ອງພັດໄຊກໍກິນເຂົ້າກິນນ້ຳອີ່ຫຍັງແລ້ວ ກໍວ່າຊິມາສົ່ງເພິ່ນກ່ອນບາດນີ້. ມາຮອດແລ້ວກໍໄຂ້ຄືນອີກ ອັນນີ້ກະເປັນແນວໃດອາການຕອນນີ້? ຄືຮ້ອນແລ້ວເມື່ອຍ ແລ້ວກໍ ເມື່ອຍໜ້ອຍໜຶ່ງ ຄີງມັນກໍຮ້ອນ ເອົາໄປຈັບເບິ່ງນະ. ມາຮອດເພິ່ນກິນເຂົ້າເລີຍ ກິນແລ້ວບໍ່ຢາ? ເອົາ ຄືບໍ່ກິນຢາ? ບໍ່ກິນຢູ່ເຮືອນ ບໍ່ກິນນຳຊິຫຼັບ. ອ້າ ບໍ່ໄດ້ຫຼັບບໍ່ກິນ? ຢາກນອນ ຫາຍໃຈຢູ່ບໍ່ອອກ. ເຈົ້າກິນເຂົ້າຫຼືກິນຢາແລ້ວ ມັນກໍບໍ່ທັນກັນແຫຼະ. ໂອເຄ ໄປພີ່ນ້ອງເອີຍ ລອງໃສ່ກັນນອກໃໝ່ເດີກ່ອນ ບໍ່ໄດ້ເຄັ່ງຊ້ຳ. ເອົ້າ ມັນບໍ່ແມ່ນເນາະ ເຈັບຕົວນີ້ເນາະ. ໄປ ເຄື່ອງນ້ອງເບວພີ່ນ້ອງ ກັບກະເປົາ ກັບ ໂອ້ຍ ຂີ່ລົດໃໝ່ ຂີ່ລົດໃໝ່. ໄປ ດຽວມາສົ່ງນ້ອງເບວເພິ່ນກ່ອນ. ໄດ້ບໍ່? ແລ້ວເນາະ ເອີ ໄປ ໄປ ເດີນທາງໄປແລ້ວ. ທາງກໍຈະເປື້ອນໆ. ໂອ້ ໂອ້ ໄປພີ່ນ້ອງເນາະ ດຽວເຈີກັນຢູ່ເຮືອນນ້ອງເບວເພິ່ນອີກເທື່ອໜຶ່ງຊະພີ່ນ້ອງເອີຍ. ໄປພີ່ນ້ອງ ໄປ ເອີ ຍັງບໍ່ກັບຢູ່ ຄິດວ່າກັບແລ້ວໃດ໋. ໂອ້ຍ ຕົກໃຈ. ເອົ້າ ໄດ້ມາແລ້ວ. ສະບາຍດີ ສະບາຍດີອ້າຍ. ກໍເລີຍບໍ່ກັບເລີຍຊະດອກ. ຕົກໃຈ. ຕົກໃຈຢູ່ບໍ່? ຖ້າລູກຊາຍຢູ່. ອໍ ລູກຊາຍຍັງບໍ່ແລ້ວ. ຊາຍກຳລັງຖ່າຍຄລິບຢູ່. ອໍ ແຕ່ມາຮອດແຕ່ດົນແລ້ວ. ພໍຮອດແຕ່ເວັນ 5 ໂມງ. ແຕ່ວ່າມາລົງຢູ່ເຮືອນ. ເອົາເງິນມາເຊີໄພນ້ອງໂບ ນ້ອງໂບ. ໂອ້ ຄັກແລ້ວຫະ. ໄປເຂົ້າໃນກ່ອນ ດຽວຕາມໄປ. ໂດຍ ໂດຍ ໂດຍ. ອ້າຍມາແຕ່ດົນແລ້ວຊະ? ກໍແຕ່ 5 ໂມງ 4 ໂມງ 5 ໂມງພຸ້ນບໍ? ເຮົາ ເຈົ້າເຫັນບໍ່ຕອນກາຍ? ຈະ ຈອດຢູ່ນີ້ແຫຼະ. ບໍ່ເຫັນ ກາຍເລີຍທາງນີ້ພຸ້ນ. ໄປ ດຽວຊິເຂົ້າໄປຖາມຂ່າວ. ໂດຍ ໂດຍ ໂດຍ. ໄປ ໂອເຄ ເຈົ້າເມື່ອຍເນາະ. ໄຂ້ຂຶ້ນອີກແລ້ວ. ອ່ານເລີຍ ເອີຍ ໄປ ມາຮອດກິນອີກກັນ. ໂດຍ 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 ໂດຍ. ເນາະ ຖ່າຍຄລິບ ໂອ້ ແຈ້ງຄັກເວີຍ ແວ່ນມັນເນາະ. ເຫັນວ່າໄດ້ລົດງາມແລ້ວເນາະ ອັນກົດຣີໂມດນະຖືຢູ່ນະ. ກໍໄດ້ເດ້ ເຮົາກໍເນາະ. ວ່າໄດ້ບໍ່? ວີໂກ້ໄດ້ລົດເພິ່ນນະ. ແມ່ນບໍ່? ແລ້ວເບິ່ງດູນະ ຣີໂວ ຣີໂວ. ມານີ້ກ່ອນເດີຫຼາເດີ ມາໃຫ້ພໍ່ເຈົ້າ. ໂອ້ ສະບາຍດີເດີ. ໂດຍ ສະບາຍດີ. ມາດົນແລ້ວ? ດົນເຕີບແລ້ວ. ຮູ້ວ່າລຸງກັບປ້າບໍ່ຢູ່ ມາລອຍອີກເນາະ. ລອຍເລີຍ. ໂອ້ ໄປສໍ້ເລີຍ. ໂອ້ ອີ່ຫຼີ. ບໍ່ຫຍອກເຂົາຢູ່ເນາະ. ວານນີ້ກໍມາບໍ່? ບໍ່ ມາແຕ່ມື້ນັ້ນ. ກໍວານນີ້ແຫຼະ. ພໍ່ບໍ່ພາມາ ບໍ່ກ້າມາ ມາກັບພໍ່ນີ້ກະ. ວານນີ້ກໍມາ ຂ້ອຍໄປວານນີ້. ແມ່ນບໍ່? ມາຕອນເຊົ້າວານ. ໂອ້ຍ ຂ້ອຍເຫັນຢູ່ ແຕກໂຄກ. ພໍ່ພາມາ. ພໍ່ພາຍະມາຫຍັງມື້ນີ້? ມາເຊີໄພ. ພໍ່ພາມາເຊີໄພ ເອົາເງິນໃຫ້ນ້ອງໂບ. ມາເຊີໄພແຟນ. ພໍ່ ແມ່ລາວຢູ່. ແມ່ຢູ່ເດ້ມື້ນີ້ເນາະ. ບໍ່ໄດ້ເດ້. ເນາະ ບໍ່ໄດ້ບໍ່? ຍັງຕິ ມາເຊີໄພນ້ອງສາວ. ນ້ອງສາວເດີ. ໂອເຄ ໂອເຄ. ງາມເດ້. ໂອ້ ຂ້ອຍ ຂ້ອຍຫຍັງ? ນັ້ນແຫຼະ ມື້ອື່ນນີ້ເນາະ. ເປັນແນວໃດ? ອີ່ມທ້ອງແລ້ວມື້ອື່ນນີ້ເວີຍ. ເດ້ ມາຖາມເພິ່ນເລີຍ ເນາະ. ໂອ້ ໂອເຄ ໂອເຄ ດຽວລົມກັນຖ້າກໍໄດ້ ລົມກັນກ່ອນໂລດ ຈະຫາ ເອົາເລີຍ ເອົາເລີຍ ດຽວຂ້ອຍຊິອັນນີ້ກ່ອນ ດຽວເຂົ້າໄປຫາທາງນ້ອງເບວເພິ່ນກ່ອນ. ໂອ້ຍ ເຄື່ອງກໍຝົນຕົກ ຖືຢາກອັບແດ່ພີ່ນ້ອງເນາະ ດຽວເອົາມາຕາກມາຫຍັງກ່ອນ. ຕັ້ງໄຂ່ແລ້ວຂັງຢູ່ບໍ່? ໄຂ້ຂຶ້ນອີກແລ້ວກໍຍັງວ່າ ນັ້ນແຫຼະ ມັນບໍ່ໄດ້ເຊົາ ເຂົາໃຫ້ຕິດຕາມ 7 ມື້ພຸ້ນໄຂ້. ມື້ນີ້ໄດ້ເອົາແພດມາໃສ່ຢາອີກນີ້. ເບິດເທົ່າໃດໃສ່ກິນນີ້? ແຕ່ເມື່ອກີ້ນີ້ເພິ່ນຍັງບໍ່ໄດ້ລວມລູກເອີຍ. ຍັງບໍ່ໄດ້ໄລ່ຊ້ຳ. ແມ່ໂທໄປຫາເພິ່ນ ແລ້ວເພິ່ນກໍຍັງບໍ່ໄດ້ຕອບແມ່ຊ້ຳ. ຄາຄົນເຈັບຢູ່ເຮືອນເພິ່ນແດ່ຫັ້ນນະ ເພິ່ນກໍເລີຍຍັງບໍ່ໄດ້ລວມໃຫ້ແມ່ຊ້ຳ. ແຕ່ມື້ອື່ນແມ່ຊິໂທຫາເພິ່ນມາ. ໂອເຄ ໂອເຄ. ໄປອາບນ້ຳ ເຄື່ອງກໍປຽກເດ້ນີ້ ຕ້ອງໄດ້ອັນໃໝ່ເດ້ນີ້ ເອົາໄປຕາກກ່ອນ. ໂຕໃດ? ມັນໂຕເຄື່ອງເຈົ້ານີ້ແຫຼະ ມັນຈະປຽກເສຍກວ່າຈະເບິດແລ້ວ. ປຽກເບິດເລີຍ. ກໍຫຼາຍໂຕຢູ່ ກໍບໍ່ເບິດ. ປັດມັນໂລດ ມັນລວມກັນແລ້ວມັນເນົ່າແລ້ວ. ກໍຕາມໃຈ ປັນເບິດກໍປັນ ເບິດກໍປັນ ໃຫ້ນ້ອງໃຫ້ຫຍັງປັນໃຫ້ ປັນບໍ່ໄດ້ກໍ ໂອ້ຍ ເອົາໄປເນາະ ໄປຫາອາບນ້ຳ ກິນບໍ່ນ້ຳເປົ່າ ອາບນ້ຳກ່ອນບໍ່? ກິນແລ້ວ. ໄປບໍ່ໄດ້ກໍບໍ່ໄປ ມື້ຄືນ. ຕົ້ມອາຫານ ເອົາກິນມາໃຫ້ສະບາຍ. ໃຫ້ນອນພັກຜ່ອນກ່ອນ ທາງກິນຢາບໍ່? ຍັງ ກຳລັງຊິກິນ. ໃຊ່ ກໍນອນພັກຜ່ອນກ່ອນ ແລ້ວກໍ ຊິໄດ້ນຳຫິ້ວ. ໂອ້ຍ ເອົາ ນ້ຳກິນເຂົ້າກິນຢາອີກກ່ອນ ໄຂ້ຂຶ້ນອີກແລ້ວພີ່ນ້ອງເອີຍ. ກຳລັງວ່າຊິໄຄ ເພິ່ນຫາຢາກໄປນຳ ນັ່ງລົດເພິ່ນເມື່ອຍຕິບາດນີ້ເນາະ. ແມ່ເທື່ອໜ້າພໍດີໄຂ້ແລ້ວບໍ່ໄປໃສ ເປັນບົດຮຽນ ເປັນບົດຮຽນທັງໄຂ້ ເປັນບົດຮຽນທັງອັນນັ້ນ ພີ່ນ້ອງເອີຍ. ໂອ້ຍ ເອົາ ຢ່າມັນດອກ ຜ່ານໄປແລ້ວ. ຕາຍຫາບນ້ຳ ແມ່ເຖົ້າຕົ້ມນ້ຳແຫຼະ. ແມ່ບໍ່ໄດ້ໄປວຽກກາງຄືນບໍ່ຊັ້ນ? ເອີ ແມ່ຄືກາງອັນນັ້ນ ຄືກາງເວັນ ມັນຫາກິນແມ່. ປ່ຽນແລ້ວ. ແມ່ທິດໜ້າ ແມ່ຖືກກາງຄືນ. ປ່ຽນກະແລ້ວຕິ? ແມ່ປ່ຽນກະແລ້ວລູກ. 10 ໂມງເຄິ່ງ 3 ໂມງເຄິ່ງແລ້ວເລີກ. ໂອເຄ. ເປັນຈັ່ງໃດແມ່ນະ ບໍ່ໄດ້ກວດເດີ ບໍ່ໄດ້ກວດບໍ່? ຍັງບໍ່ໄດ້ກວດຊ້ຳ ມັນຖືກມື້ຢຸດ ມື້ໝໍໃຫຍ່ເພິ່ນຢຸດ ເພິ່ນບໍ່ຮັບແຂກ ບໍ່ຮັບຄົນ. ປະມານຈັກມື້ສະລຸບເປັນຈັ່ງໃດ? ໜ້າຈະເບິດທິດນີ້ພຸ້ນແຫຼະ ເພາະວ່າວັນສຸກ ຄັນຊິໄປວັນສຸກກໍມັນສ່ຽງ ເພິ່ນວ່າເຂົ້າແຕ່ຕອນເຊົ້າ ບໍ່ ຄະແນນວ່າໝໍໃຫຍ່ເພິ່ນເຂົ້າ ກໍວ່າງ່າຍກໍມັນສ່ຽງຫັ້ນນະ. ຈັກເພິ່ນເອົາເບີໂທເພິ່ນໄວ້ບໍ່? ມັນກໍມີຢູ່ກັບເພິ່ນ ທາງປ້າເພິ່ນມີເຟສ ເພິ່ນແຊັດຖາມຢູ່ ແຕ່ເພິ່ນບໍ່ຢາກຕອບ ຄືມື້ຊິໄປເພິ່ນບໍ່ຕອບ ກໍຖາມ ເພິ່ນຕອບນຳຄຳແບບວ່າ ຈັກເພິ່ນຖາມອັນໃດແລ້ວເພິ່ນຕອບຢູ່ ແຕ່ວ່າເພິ່ນບໍ່ໄດ້ບອກວ່າຊິພັກຊິຢຸດຫັ້ນນະ. ກໍເລີຍວ່າ ວັນຈັນເຮົາຈັ່ງເລີ່ມໃໝ່ຊະ. ແມ່ນໆ ກໍວ່າພຸ້ນແຫຼະ ທິດໜ້າ. ໂດຍ ເພິ່ນຢາກໃຫ້ມາໃສ່ບາດກ່ອນ ເພິ່ນຢາກມາໃສ່ບາດ ໃຫ້ມາທຳບຸນກ່ອນ ທຳບຸນກ່ອນຈັ່ງໄປ. ເພິ່ນບໍ່ໄດ້ໃຫ້ໄປຕັ້ງແຕ່ມື້ວານນີ້ພຸ້ນແຫຼະ ເກືອບຕຳງົວວານນີ້ກະ ງົວແລ່ນຕັດໜ້າ ໃຄແຕ່ເບກທັນ ຢູ່ໜອງໂກມ. ທິດຍັງຫາເພິ່ນກ່ອນແຫຼະ ທິດໜ້າເຮົາຈັ່ງເລີ່ມໃໝ່ ມັນຈັ່ງດີລູກເອີຍ. ແມ່ນ ມາຕັ້ງຫຼັກໃໝ່. ກິນແລ້ວ ກິນແລ້ວ ກິນໄປແລ້ວ ໄດ້ກິນແລ້ວ. ຕັ້ງຫຼັກໃໝ່ລູກເອີຍ ຈັ່ງເລີ່ມໃໝ່ນະ ມັນຈັ່ງ ແມ່ນ ຄ້ຳຄູນລູກເອີຍ. ໂດຍ ໄປ ດຽວອອກໄປຫາທາງເຂົ້າໄອດີເພິ່ນກ່ອນຊະ. ເອົາ ກິນຢາແລ້ວກໍຫາອາບນ້ຳພັກຜ່ອນ. ອັນໄຂ້ມາແລ້ວ ອັນແຜ່ນຕິດຫາເບິດແລ້ວ. ເອີ ເດີ ອາບນ້ຳແລ້ວແຫຼະ ຕິດກໍໄດ້ ໃຫ້ຄັນຄີງຮ້ອນ. ຫຶ? ຊິອາບບໍ່ ກໍຕາມໃຈ. ອາບແລ້ວກໍຕົ້ມນ້ຳອາບເນາະ. ຕົ້ມນ້ຳໃສ່ກັນ ກິນແຕ່ສາລາດເດີ ແນວອື່ນບໍ່ກິນເລີຍ. ແມ່ນີ້ນັ່ງຜູ້ດຽວນະ. ໂອເຄ ໂອເຄ ໂດຍ ໂດຍ ເປັນນັ້ນກ່ອນ. ແລ້ວມື້ນີ້ບໍ່ໄດ້ໂອບໍ່ມື້ນີ້ນະ? ບໍ່ໄດ້ໂອເດ້ ມື້ນີ້ເຂົາປິດ ເພາະວ່າມື້ອື່ນເຂົ້າພັນສາ ບໍລິສັດເພິ່ນຢຸດໃຫ້. ອໍ ບໍ່ໄດ້ໂອ. ໂດຍ. ປ່ຽນເປັນທິດບໍ່ ເຮັດໂອ ຄືວ່າແນວໃດ? ເປັນອາທິດ. ທິດລະປ່ຽນ ລະປ່ຽນບໍ່ ຄືແນວໃດ? ເຮັດຕະຫຼອດເລີຍຫັ້ນນະ ແຕ່ວ່າຄັນງານເຂົາຫຼາຍແລ້ວກໍມີ ເພິ່ນຊິປິດໃຫ້ໂດຍສະເພາະກໍຄືມື້ວັນສຸກ ມື້ດຽວເທົ່ານັ້ນ. ທິດໜຶ່ງປິດແຕ່ມື້ດຽວ ບາງທີຖ້າງານຫຼາຍກໍຄືແບບວ່າ ວັນຈັນຮອດວັນເສົາເລີຍ. ແລ້ວແຕ່ງານ. ໂອເຄ ໂອເຄ. ງານໜ້ອຍງານຫຼາຍ. ໂອເຄ ໂດຍ ໄປເບິ່ງ ເດັກເນາະ ມີແຕ່ແມ່ຍິງລາວເນາະ. ຄື ຊິຈັບໄດ້. ຖ້າພໍ່ກ່ອນ ພໍ່ຍັງຊິຖ່າຍ. ພໍ່ຍັງຊິຖ່າຍບໍ່? ໂອເຄ ໂອເຄ. ນັ່ງນີ້ບໍ່? ມາ. ພໍ່ເຮັດຫຍັງຊະ? ເຊີນພໍ່ມາ. ເຮັດໃດ ທີມງານເມືອເບິດແຫຼະ? ທີມງານລາວໃຕ້ກັບເບິດແຫຼະ? ຄືວ່າປ່ຽນໃຈໄດ້ຫວາ? ຮະ? ຄືວ່າຍັງວ່າຊັ້ນ. ຍັງບໍ່? ຍັງບໍ່ໄດ້ເມືອ? ຕອນແລກວ່າຊິເມືອມື້ນີ້ ແຕ່ວ່າເພິ່ນປ່ຽນໃຈແລ້ວ. ອໍ ສອງສາມມື້ ຢູ່ຕໍ່. ແມ່ນ. ພາກັນເຂົ້າໄປຫຼິ້ນສະຫວັນບໍ່ມື້ນີ້? ເຂົ້າຟັງເບິ່ງ. ແມ່ນບໍ່? ແມ່ນ. ໂອ້ ເຈົ້າວ່າຊິເຂົ້າ? ຟັງເບິ່ງ ເຈັບຫົວແດ່ ເປັນຫວັດ. ໃຜກໍພໍໃຜເວີຍພີ່ນ້ອງ. ບໍ່ສະບາຍປານໃດ. ມີແຕ່ຄົນໄຂ້ເນາະ. ໂອ້ ເອົາ S25 ໃຜນະ? S25 ໃຜນະ? ຂອງລາວແຫຼະ ຄືນລາວໄປ. ຮະ? ຂອງເຈົ້າແຫຼະ. ເອົາ ແມ່ນບໍ່? ຖ້າເຈົ້າຊື້ມາເຊີໄພ ເຈົ້າກໍບໍ່ຊື້ຈັກເທື່ອ. ຈັບກ້ອງ ເອົາແລ້ວ ມາແມ່. ຮະ? ເອົາມາແມ່. ເອົາຫຍັງ? ເອົາຄືເຫັນໄດ້ ເຫັນແຕ່ເອົາມາອ້າງກັນເນາະ. ຄືເຫັນຖ່າຍໃນກຸ່ມຢູ່ ເອົາມາແມ່. ເດ້ນີ້. ຮະ? ໂອ້ຍເນາະ ຖ້າຢູ່ ໄດ້ຈັບແຕ່ກ້ອງໄວ້ພີ່ນ້ອງເອີຍ. ຖ້າລຸ້ນຢູ່ ເປັນເສັ້ນແລ້ວ ເປັນເສັ້ນແລ້ວ. ເປັນເສັ້ນແລ້ວບໍ່? ເປັນເສັ້ນແລ້ວ. ໂອ້ຍ ນັ້ນນີ້ບໍ່ ຖ່າຍຄລິບນະ. ເອົ້າ ຕົວ S25 ຕົວໃໝ່ເນາະ. ຂອງເຂົາອັນນັ້ນນະ. ບອກເລີຍວ່າຂອງໃຜ? ຂອງເພິ່ນ. ເພິ່ນ ຂອງເພິ່ນ. ໂດຍ. ຂອງເພິ່ນກໍພໍລະ ຮູ້ຂອງເພິ່ນກໍພໍລະ. ບໍ່ແມ່ນ ຂອງເຮົາເນາະ. ຖ່າຍອ້າງຊື່ໆ. ກໍໃຫ້ກັນດີໃຈ ເນາະ. ເປັນຈັ່ງໃດຄືບໍ່ໄດ້ມາໄວແທ້? ອັນ ໝໍເພິ່ນຢຸດອ້າຍ ຢຸດອັນອີຫຍັງ ເພິ່ນເວົ້າວ່າຢຸດ 3 ວັນ. ເຂົ້າພັນສາອີກບໍ່ຈັກ. ຄ້າຍໆແບບຢຸດເຂົ້າພັນສາ ແລ້ວກະຢຸດອັນວັນເກີດບໍ່ ວັນເກີດຂອງນາຍຫຼວງວ່າຊັ້ນບໍ່. ໂອ້. ເປັນວັນສຳຄັນ ເພິ່ນກໍເລີຍຢຸດ ເພິ່ນວ່າ. ເພິ່ນລະນັດໄປໃໝ່ອີກບັດນີ້. ໂດຍ ວ່າຊິໄປໃໝ່ ທີແລກກໍວ່າຊິຖ້າ ຜົນມັນສ່ຽງແດ່ ຊິຖ້າກະມື້ນີ້ຫາກະວັນຄານ ເພາະວ່າເພິ່ນພັກຄານ ພຸດ ພະຫັດ. ຢ້ານ ຖ້າຄັນຊິເປີດຫາປະມານວັນສຸກ ເພິ່ນວ່າ. ຢ້ານວັນຈັນພຸ້ນ. ແມ່ນ ວັນສຸກຫາກະໝໍໃຫຍ່ຊິເຂົ້າ ກະເພິ່ນວ່າຄັນເຂົ້າກະໜ້າຈະເຄິ່ງມື້ ແລ້ວບັດນີ້ຢ້ານມັນບໍ່ 100% ຫັ້ນນະ ກໍເລີຍວ່າຢ່າແຫຼະ ວ່າເອົາເປັນວັນຈັນພຸ້ນແຫຼະວ່າຊິໄປ. ວັນເສົາວັນທິດພຸ້ນແຫຼະຈັ່ງຊິໄປໃໝ່ ແລ້ວວັນຈັນຈັ່ງຊິເຂົ້າ ຄັນວ່ານັ້ນ. ວັນອາທິດກໍໄດ້. ແມ່ນ ແມ່ນ. ວັນອາທິດຕື່ນມາວັນຈັນເຮົາກໍຈັ່ງເຂົ້າໄປ. ໂດຍ. ຍາກຢູ່ໃນນັ້ນແຫຼະ ຄືຮູ້ຫັ້ນແຫຼະ. ແມ່ນ ໄປກັບ ຫຼາຍລົບຢູ່ດອກ. ແມ່ນ ເພື່ອຊິໄດ້ຜ່ານີ້. ຫຼາຍລົບຢູ່. ກະບໍ່ຮູ້ເດ້ວ່າເປັນວັນອັນນີ້ ວັນຢຸດວັນພັກເພິ່ນຫັ້ນນະ. ເຮົາກະຕັ້ງໃຈວ່າຊິໄປວັນທີ 27 ໄປຮອດພໍດີ FC ເພິ່ນກະແຊັດ ສົ່ງຄອມເມັນຫັ້ນແຫຼະ ເພິ່ນວ່າ ໂອ້ຍ ພັດໄຊມາກະຖືກວັນຢຸດຍາວວ່າຊັ້ນ. ເອົາແລ້ວວ່າ ເອົາແລ້ວ ໄປຖາມຫຼາຍຄົນກໍວ່າແມ່ນອີ່ຫຼີ ຢຸດຍາວ. ພໍດີໄປຕວດມື້ເຊົ້ານີ້ກະມີແຕ່ແພດໝໍທົ່ວໄປຫັ້ນນະ ບໍ່ແມ່ນໝໍໃຫຍ່ທີ່ແບບ ໝໍໃຫຍ່ ໝໍອີ່ຫຍັງເພິ່ນເອີ້ນ ສະເພາະທາງບໍ່? ອາຈານໝໍ. ໂດຍ. ອາຈານໝໍດອກ ເພິ່ນເອີ້ນໝໍໃຫຍ່. ໝໍສະເພາະທາງ. ແມ່ນໆ. ເປັນໂລກນັ້ນໂລກນີ້ ສົມມຸດປີ້ເປັນໂລກກະເພາະ. ໂດຍ. ກໍຕ້ອງເອົາໝໍໂລກກະເພາະມາໂດຍຕົງຫັ້ນນະ. ແມ່ນ. ມັນຕ້ອງແນວນັ້ນແຫຼະ ຄືວ່າຫັ້ນແຫຼະ. ກໍເລີຍວ່າ ໄປເສຍຖ້ຽວຊື່ໆເນາະ. ເສຍຖ້ຽວຊື່ໆ ຕ່າງໄປກາບຫຼວງປູ່ສິລາ. ແມ່ນແລ້ວ ຕ້ອງຜ່ານຫັ້ນເດ້. ຮູບປັ້ນລາວໃຫຍ່ໆຢູ່ຫັ້ນແຫຼະ. ໂດຍ ແຕ່ວ່າໄດ້ກາບແຕ່ຮູບປັ້ນເພິ່ນ ບໍ່ໄດ້ເຂົ້າໄປຮອດໃນ ເພາະວ່າພ້າວນີ້ ຄັບ ແລ້ວກັບມາກະທາງພາເພິ່ນພ້າວ. ເອົາເງິນມາໃຫ້ນ້ອງໂບ ໃຫ້ກັບ FC ຈາກຝັ່ງໄທ ເພິ່ນຝາກມາໃຫ້ 2000. ຝາກມາໃຫ້ 2000 ກໍເລີຍນັດກັບບີໃຫ້ຜູ້ບ່າວເພິ່ນແຫຼະມາເຊີໄພໃນນີ້. ໂດຍ ຄ່ຳໆນີ້ກໍໄດ້. ເລີຍນັ່ງຖ້າກັນນີ້ແຫຼະ ກໍຈົນມືດ. ໂດຍ ມາແຕ່ໝູ່ເພື່ອນນີ້ແຫຼະ ອ້າຍກໍໄດ້. ມາແຕ່ພາແມ່ໄປຟອກໄຕ ແລ້ວກໍມາແວະນີ້ເລີຍ. ໃຫ້ພໍ່ຕູ້ມາຮັບເອົາກັບໄປ. ໂອເຄ ແລ້ວສະຫຼຸບທີມງານລາວໃຕ້ຍັງບໍ່ໄດ້ກັບບໍ່? ບໍ່ຍາວສົ່ງມາບອກເບິ່ງທາງ. ຄືວ່າສົ່ງທີມງານລາວໃຕ້ກັບບ້ານວ່າ ເຫັນຄລິບແມ່ຕຽງ. ອໍ ຖ່າຍນ້ຳເຜິ້ງໄທລາວບໍ່ເຈົ້າ? ໂດຍໆ ຂ້ອຍຢູ່ທາດໂພນຕອນນີ້. ສະຫຼຸບແລ້ວ ອັນນ່າ ທີມງານລາວໃຕ້ບໍ່ໄດ້ເມືອເດີທ້າວເດີ. ຢູ່ອີກສອງມື້ວ່າຊັ້ນ. ຢູ່ອີກສອງມື້. ໂອ້ ປ່ຽນໃຈຢູ່ຕໍ່ອີກສອງມື້. ຈັກເປັນອະໄລກໍຍັງບໍ່ໄດ້ຖາມຂ່າວຄືກັນວ່າ. ໂດຍ ວ່າແບບຍ້ອນເຫດຜົນຫຍັງຫັ້ນນະ. ເພາະມື້ຄືນນີ້ກະເນາະ ວີເນາະ ຈົນເດິກຢູ່ເຮືອນບ່າວບຸນ. 2 ໂມງບໍ່ 1 ໂມງ 2 ໂມງເນາະ. ທ່ຽງຄືນ ທ່ຽງຄືນ ປະມານທ່ຽງຄືນອອກມາຄືນນີ້. ລົດຄາບໍ່? ບໍ່ຄາດອກ ເກືອບໆຢູ່. ບ່າວນົງແມ່ນບໍ່? ແມ່ນ ລົດແອ. ຝົນຕົກແຮງບໍ່ວານນີ້? ໂອ້ ຕົກໜັກເຕີບຢູ່ເນາະ ນີ້ເນາະ. ຢູ່ພຸ້ນພຸ້ນບໍ່ໄດ້ຕົກ ແຕ່ຍິບໆຊື່ໆ. ຕົກແຮງ ຕົກແຮງ. ທາງເປື້ອນໝົດ. ແຕ່ຕິດຕາມເບິ່ງ ມື້ອື່ນເພິ່ນຊິໄປໃສກະ ໄປວ່າກັນເນາະ. ຈັ່ງວ່າກັນ ມື້ອື່ນນີ້. ໂດຍ ທາງທີມງານລາວໃຕ້ ພາລູກໄປໃສ່ບາດແດ່ມື້ອື່ນນະ. ໄປທຳບຸນແດ່ເນາະ. ພາລູກໄປທຳບຸນ ມາກິນຕຳກຸ້ງນຳຜູ້ສາວ ຜູ້ສາວລ້ຽງ. ປົກກະຕິຊິລ້ຽງຜູ້ສາວ ອັນນີ້ຜູ້ສາວລ້ຽງ. ເຊັນໄວ້ກ່ອນເພິ່ນວ່າ. ໂອ້ ເຊັນໄວ້ກ່ອນ. ຕອນນີ້ກຳລັງສ້າງ. ແມ່ນເນາະ. ເຫັນເງິນມາມອບໃຫ້ຍັງຄັກນະ ບັດນີ້ຊິມາຄູ່ມື້ບັດນີ້. ມາກິນເຂົ້ານຳພ້ອມຕິ. ໂອ້ເນາະ ມີແຫຼະເດ້ ມີແຫຼະ. ບັດເຮົາມີເຮົາກໍຈະມາຄືນເພິ່ນເນາະ. ໂດຍ ເອົາໄປແລ້ວກ່ອນ ໄດ້ເງິນນັບໝື່ນເດືອນກ່ອນ ຊິລ້ຽງເພິ່ນ. ຊິລ້ຽງໄດ້ສ່ຳໃດແລ້ວເນາະ. ເບິ່ງຈັກປີແລ້ວ ລູກສາວເພິ່ນໃຫ້ລອດໄດ້. ຢ່າເສຍຊື່ພໍ່ໄດ້. ເບິດໄດ້ຕິ. ລູກໃຜ? ພໍ່ລີ. ລູກພໍ່ລີ ວ່າຕາຍ ເສຍຊື່ກັນໄດ້. ເອົານະ ພີ່ນ້ອງເອີຍ. ມື້ໃດໄປອີກບັດນີ້? ວັນອາທິດນະ ວັນເສົາວັນອາທິດນີ້ແຫຼະ. ກໍຟັງເບິ່ງຕົວຈິງ ບາງເທື່ອເພິ່ນວ່າ ດຽວເພິ່ນປ່ຽນໃຈ ກໍຖາມເບິ່ງກ່ອນ ຢ້ານປ້າ ຈັກເພິ່ນຊິວ່າງຫຼືບໍ່ນະກໍໄດ້. ລາວພໍຢູ່ໄດ້ຢູ່ບໍ່ລະ? ແມ່ເຮົາ ແມ່ເຈົ້າ ກະເພິ່ນກະເຈັບເປັນຊ່ວງ ຄັນບາດເຈັບແຮງກໍຈົນລຸກບໍ່ໄດ້. ແລະເພາະວ່າໄປກວດນະ ເພິ່ນເວົ້າວ່າມັນ 15 ເຊັນ. 15 ເຊັນກໍ ຫ້ວຍ ສ່ຳກຳປັ້ນພຸ້ນວ່າ ເພິ່ນວ່າ ມັນໃຫຍ່. ໄດ້ຍິນແຕ່ເພິ່ນເວົ້າ 15 ເຊັນ ແຕ່ວ່າເພິ່ນວ່າໃຫ້ຮີບ ໃຫ້ພາໄປຜ່າຕັດ ເພິ່ນກໍບອກຫັ້ນນະ. ໄປກວດຢູ່ອີ່ຫຍັງ ຄລີນິກອັນມຸກນີ້ ສອງສາມບ່ອນ ເພິ່ນກໍບອກໃຫ້ຮີບພາໄປ. ທີແລກເພິ່ນວ່າແມ່ນສົ່ງ ເພິ່ນເຮັດອັນນັ້ນ ອີ່ຫຍັງ ໜັງສືອີ່ຫຍັງຫັ້ນນະ ໃບນຳສົ່ງ. ແມ່ນ ໃບນຳສົ່ງ ສົ່ງໄປຕັ້ງແຕ່ເດືອນກ່ອນ ແຕ່ວ່າມັນຍັງບໍ່ພ້ອມເລື່ອງເງິນເລື່ອງຄຳຫັ້ນນະ ກໍເລີຍວ່າ ພໍດີຜ່ານມາເປັນເດືອນລະ ໂດຍ ກໍເລີຍວ່າ ວັນທີ 27 ວ່າ ໄປມື້ວານນີ້ແຫຼະ ໄປ ເພິ່ນວ່າຖືກມື້ເພິ່ນປິດຊ້ຳ ຫຍັງວະ ດວງບໍ່ດີ. ແມ່ນແນວນັ້ນແຫຼະ ມັນ ໂດຍ ນີ້ຄືເຫັນໄອ້ຕຽງລາວຊິຮູ້ດີດອກ ເລື່ອງພວກນີ້ນະ. ເພາະວ່າ ໂອ້ ເຂດນ້ອງສິງໄຊເດ້. ໂດຍ ປາກໃຫຍ່ໆນະ. ໜັກສຸດອັນນັ້ນກໍທ່ຽວໄປຈະແມ່ນວ່າ ຫຼົບໄປຫຼົບມາ ຫຼົບໄປຫຼົບມາ ແມ່ນ ຈົນໂກນ. ແມ່ນ ແລ້ວກໍບໍ່ ມັນໃກ້ໃຄຢູ່ເດ້ ຊ່ຳມຸກດາຫານຍັງໃຄໄດ້ ໄກເນາະ. ອັນນີ້ກໍນັ່ງລົດກັບເພິ່ນຂັບກໍບໍ່ໄດ້ປານໃດ ປະມານໄກຊ່ຳ 4 ຊົ່ວໂມງຊະ ແຕ່ວ່າທາງບ້ານເພິ່ນມັນກໍຄືເວົ້າຫັ້ນນະ ມັນກໍສະບາຍ ທາງດີ. ໂດຍ ຄະແນນວ່າຜູ້ໃດແລ່ນລົດໄວນີ້ກໍບໍ່ເກີນ 3 ຊົ່ວໂມງ 3 ຊົ່ວໂມງຮອດ. 2 ຊົ່ວໂມງປາຍ 3 ຊົ່ວໂມງນະ ແລ້ວແຕ່. ໂດຍ ຄືວ່າ 200-300 ນີ້ ລາວໆນັ້ນແຫຼະ. ໄກກວ່າປາກເຊຢູ່ໃດ໋ເພິ່ນວ່າ. ໄກກວ່າຫັ້ນແຫຼະ. ໄກກວ່າປາກເຊ. ໂດຍ ແຕ່ວ່າປາກເຊນີ້ທາງມັນຍາກ. ແມ່ນ ແລ່ນໄວບໍ່ໄດ້. ໂດຍ ເບິ່ງພີ່ນ້ອງເອີຍເນາະ. ແລ້ວຫາຍໄວໆ ຈັ່ງໃດກໍໄດ້ເນາະ. ໂດຍ ໂດຍ ຂອບໃຈຫຼາຍໆ. ໄປຊະ ດຽວນ້ອງປາໄຊກໍຊິຂໍຈົບຄລິບໄວ້ພຽງເທົ່ານີ້ຊະພີ່ນ້ອງເນາະ. ກະ ໂດຍ ທາງນ້ອງເບວມາສົ່ງເພິ່ນຮອດເຮືອນຮອດຊານແລ້ວ ໃຫ້ເພິ່ນພັກຜ່ອນກ່ອນ. ແມ່ນ ກະທີແລກກໍວ່າບໍ່ຢາກໃຫ້ໄປ ແຕ່ວ່າເພິ່ນກໍຢາກໄປ ຢາກໄປເບິ່ງແມ່ຊ່ອຍ. ແມ່ນແຫຼະ ຈົນຖອດສະໂລມ ໃສ່ສະໂລມຢູ່ໃນມື້ນັ້ນຫາ ເພາະວ່າ ລອຍ ບໍ່ໄປກໍຢາກ ໄຄແລ້ວ ໄຄແລ້ວ ຖອດສະໂລມໄປເລີຍມື້ນະ. ໄປກໍບໍ່ໄດ້ມີໄຂ້ ບໍ່ໄດ້ມີຫຍັງ ມື້ວານນີ້ກະມາຮອດປຶບ ນັ່ງລົດເດ້ ນັ່ງລົດ. ໂດຍ ມາຮອດປຶບໄຂ້ປັບ ມາຮອດເຮືອນເຮົາກໍລົງຫຼັບ ນອນຍຸກໜຶ່ງແຫຼະ ບ່າຍ ບາງທີ ໄດ້ມາຮອດແຕ່ເວັນພຸ້ນເນາະ. ແມ່ນ ປະມານ 5-6 ໂມງນີ້ແຫຼະ ເຮົາກໍໄປກິນເຂົ້າກິນນ້ຳແລ້ວ ເຮັດນັ້ນ ໂດຍ ເຮັດນີ້ ໂດຍ ໂດຍ ມາສົ່ງເພິ່ນ. ເອົາ ຊັ້ນແນວນັ້ນເລີຍໄດ້ເດີ. ໂດຍ ໂດຍ ຂອບໃຈຫຼາຍໆ. ສະບາຍດີ ສະບາຍດີ ພີ່ນ້ອງເອີຍ. ໄປໆ ດຽວຈັ່ງວ່າກັນໃໝ່.